ນີ້ເປັນຈັ່ງໃດມື້ນີ້ ຝັນດີບໍ່ມື້ຄືນນີ້? ເຮົາບໍ່ໄດ້ນອນເດ້ ຢູ່ເຮືອນນີ້. ຮະ? ນອນຢູ່ເຮືອນນ້ອງ ຢ້ານຄົນຜີບ້າເຂົ້າເດ້. ເຂົ້າຢູ່ນີ້ໂດຍ. ເອົ້າ. ເຂົ້າຢູ່ນີ້ເບິ່ງເຂົານອນເດ້ ເຮົາຢ້ານ ນອນເຮືອນນ້ອງນີ້ແຫຼະ. ຜີບ້າໄດ້ຍ່າງມານີ້. ໂດຍ. ຄົນເຖົ້າບໍ່? ຄົນປ້ອງນີ້ແຫຼະ. ຄົນເຖົ້າ. ຄົນໜຸ່ມ ຄົນໜຸ່ມ. ມາພ້ອມກັບອັນນ່າ ຂ່າວດີ ຂ່າວດີມາເພີ່ມ. ຂ່າວດີບໍ່? ຂ່າວດີມາເພີ່ມອີກພີ່ນ້ອງເນາະ. ເພາະວ່າມື້ວານນີ້ກໍແຈ້ງໄປແລ້ວນີ້ກໍ ພີ່ນ້ອງເນາະ ຄິດຮອດອັນນ່າ ອະດີດເນາະ ຄັນຊິເວົ້າກໍຈີ້ໃສ່ປາຍຕົ້ນພ້າວນີ້ ສະໄໝແຕ່ຍັງນ້ອຍໆນີ້ ໂອ້ຍ ຊ່ວງຄ່ອຍຄ່ຳລົງແລງນີ້ ນົກກະຈາບໄດ໋ພີ່ນ້ອງເນາະ. ຢູ່ບ້ານເຮົານີ້ເຕັມແລ້ວ ບຸ້ມບັ້ມບຸ້ມບັ້ມແລ້ວນີ້ພີ່ນ້ອງເນາະ. ແຕ່ວ່າປັດຈຸບັນຊຸມື້ນີ້ບໍ່ມີພີ່ນ້ອງເອີຍເນາະ ງຽບເຫງົາ ຂະໜາດໃບໄມ້ງ່ານີ້ກໍຍັງບໍ່ມີລົມພັດພີ່ນ້ອງເນາະ. ໂອ້ຍ ເປັນແນວໃດອັນນີ້ເນາະ ຫຼືວ່າເປັນນຳເຈົ້າຂອງລາວເອງບໍ່ ຫຼືວ່າແນວໃດເນາະ? ກໍບໍ່ແມ່ນໄດ໋ພີ່ນ້ອງເນາະ ເຈົ້າຂອງລາວເປັນຂອງທາງພີ່ເຂີຍເນາະ ນຶກວ່າທາງແມ່ນ້ອງເອິງພີ່ນ້ອງເນາະ ເຂົ້າໃຈຜິດ ເຂົ້າມາຊຸມື້ຢູ່ກະ ເພາະວ່າລາວປຸກກະຕູບຢູ່ນີ້ນະພີ່ນ້ອງເອີຍເນາະ. ເອົາ ມື້ນີ້ພີ່ນ້ອງເນາະ ມາພົບມາເຈີກັນຊ່ວງຄ່ອຍຄ່ຳລົງແລງແດ່ມື້ນີ້ເນາະ ເພາະວ່າເຮົາມີນັດມີໝາຍກັນ ແຈ້ງພີ່ແຈ້ງນ້ອງນຳກັນອີກ ມື້ນີ້ກະເປັນເນາະ ຊ່ວງຈະຄ່ອຍຄ່ຳລົງແລງ. ທາງແມ່ນ້ອງເອິງນີ້ກະຫາກະມາແຕ່ຫວຽດ ຫາກະມາແຕ່ຂາຍອັນນ່າ ໜໍ່ໄມ້ລາວກະພີ່ນ້ອງເນາະ ໄປກັບທາງນ້ອງອອນ ຫຼືວ່າໄປລະບ່າວ ຖືວ່າພໍໄກຢູ່ເນາະພີ່ນ້ອງເນາະ. ເອົາ ມື້ນີ້ກະມາພູດມາຄຸຍ ແລ້ວກະມາຖາມນຳກັນອີກເລື່ອງລາວສຳລັບທາງທີ່ດິນທີ່ທາງ ສຳລັບທາງແມ່ນ້ອງເອິງເນາະພີ່ນ້ອງເນາະ. ທີ່ດິນກະ ໂອ້ຍ ພີ່ນ້ອງເອີຍເນາະ ຈັກຊິວ່າແນວໃດ ດຽວເຮົາຖາມລາວກ່ອນ. ມື້ວານນີ້ກະອັນນ່າ ອັນນີ້ແລ້ວພີ່ນ້ອງເອີຍເນາະ. ພໍດີມາກັບບ່າວເຜິ້ງພີ່ນ້ອງເນາະ. ໃສ ໄປທາງໃດລະ? ໂອ້ ໃສ່ເສື້ອລາຍຖ້ວຍຢູ່ນີ້ເນາະ ນຶກວ່າໃສ່ເສື້ອອັນແມ່ນ້ອງເປວນະ. ຄືໂລດບໍ່? ເອົາ ໂອເຄພີ່ນ້ອງ ໄມກໍຊິເບິດແລ້ວເດ້ນີ້ ແດງຈຶ່ງຄືງຢູ່. ຫຍັບອອກມານອກພີ້ກ່ອນກໍໄດ້ເນາະ. ເອົາ ກ່ອນອື່ນເນາະພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເດີເນາະ. ຊ່ວງຈະຄ່ອຍຄ່ຳລົງແລງ ຕິດຕາມນຳກັນ ເຂດຂອງທາງແມ່ນ້ອງເອິງ ບໍ່ໄດ້ຢຸດໄດ້ເຊົາ ຫາກະມາແຕ່ຂາຍ ຂາຍໜໍ່ໄມ້ຢູ່ ຂາຍອາບັງເນາະ ຫຼືວ່າໄປຂາຍໜໍ່ໄມ້ ໄປກັບສ່ຽວລາວພີ່ນ້ອງເອີຍ. ໂດຍ. ສ່ຽວນີ້ເນາະ ຮັກແພງກັນດີແທ້ເນາະ. ໂດຍ. ໄປກັບແມ່ ແມ່ນ້ອງອອນເນາະ. ໂດຍ. ໄປກັບນ້ອງອອນວ່າເພິ່ງເລີຍ. ໂດຍ. ກະເປັນແນວໃດ ການຄ້າການຂາຍໄດ້ດີຢູ່ບໍ່? ໄດ້ເທົ່າໃດ ໄດ້ຈັກແສນ? ໄດ້ 70 ແລ້ວ. 70 ພັນບໍ່? ໂດຍ 70 ພັນ. ເປັນເງິນລາວເຮົານີ້ບໍ່ 70 ພັນນະ? ບໍ່ ເງິນຫວຽດເດ້. ເອົ້າ ມັນເປັນເງິນລາວເຮົານີ້ໄດ້ຊະ 10 ປາຍພັນບໍ່? ຮອດບໍ່? 60 ພັນ ເອີຍ ບໍ່ແມ່ນ 60 ພັນ. ເຮົາຮູ້ໄດ້ ບໍ່ໄດ້ໄປຮຽນເລີຍ. ເອົາ ຊື້ ໃຊ້ເງິນນະ ມາເບິ່ງຢູ່ຫາ. ຊື້ເຄື່ອງໝົດ ຊື້ໝົດເຄື່ອງ ໃສ່ນ້ຳມັນແດ່. ຊື້ຫຍັງນະ? ຊື້ເຂົ້າວົນແດ່. ໃສ ມາເບິ່ງຢູ່ຫາ. ຊື້ປາດຸກແດ່. ເບິ່ງໂລດແຫຼະ ຂ້ອຍບໍ່ຕົວະຂ້ອຍໄດ໋. ໂອ້ ແມ່ນອີ່ຫຼີພີ່ນ້ອງເອີຍ ເຂົ້າຂອງລາວ. ອໍ ຊື້ປາ. ໂດຍ. ຄັນຊິເວົ້າຫາໄດ້ກໍແມ່ນຊື້ ໂດຍ ມາກິນເລີຍນະນີ້ເນາະ. ໂດຍ. ແມ່ນຫຍັງຊະນີ້ນະ? ເຂົ້າປຸ້ນ. ເຂົ້າປຸ້ນ. ໂດຍ. ອັນນ່າ ກັບມະເຂືອ. ໂດຍ. ໃບຫຍັງຊະນີ້ນະ? ໃບມະກູດ ແມ່ນບໍ່? ເຮົາຮູ້ ບໍ່ຮູ້ຄືກິນຊະ. ໂດຍ. ສາດເນາະ ໂອ້ຍ ເອົາ ດີແລ້ວເນາະ. ໂດຍ ລາວກໍຊື້ກັບເຂົ້າກັບນ້ຳມາ ອັນນ່າ ອັນນັ້ນ ເອົາອັນນີ້ໃສ່ເຈົ້າອັນນັ້ນ. ປາເພິ່ນເດ້ ເພິ່ນຊື້ມາດິບ ຊິໄວ້ ຝາກໄວ້ນຳໃຜ? ໃສ່ແກງ ໃສ່ແກງໃຫ້ລູກ ເຮັດແກງໃຫ້ລູກ. ເອົາໄວ້ແດ່ ກິນແດ່. ມັນບໍ່ເນົ່າ ບໍ່ເສຍບໍ່? ບໍ່ ຍັງ. ເຈົ້າຊື້ມາຈັກໂຕ? ສອງເດ້ ສອງໂຕ. ໂດຍ ນ້ອງໂຕໜຶ່ງ ເຮົາໂຕໜຶ່ງ. ອໍ ແບ່ງກັນຄົນລະໂຕ. ໂດຍ ໂອ້ ອັນນີ້ລາວກະ ລາວມາຢູ່ກັບນ້ອງກະຮັກແພງນ້ອງເດ້ພີ່ນ້ອງ. ໂດຍ ມີຫຍັງກະແບ່ງກັນກິນ ເພາະວ່າຫຍັງ ເພາະວ່າອັນນ້ອງລາວບັດເອົາລູກໃຫ້ເນາະ. ໂດຍ ເອົາລູກໃຫ້ ລູກນ້ອຍອີກ ກະຈຳເປັນຕ້ອງເບິ່ງຊ່ອຍກັນເນາະ. ໂດຍ ເອົາ ຂໍອະນຸຍາດເລີຍພີ່ນ້ອງ ຂໍອະນຸຍາດຢືນ ເພາະວ່າບໍ່ມີຕຽງ. ໂດຍ ຈຳເປັນແລ້ວ ຄັນຊິໄປນັ່ງໃນພຸ້ນ ບໍ່ຍິນວ່າມືດ. ໂອ້ ບໍ່ເຫັນເລີຍ ກັບໜຶ່ງມາກໍຍຸງແຫຼະ ມັນຊິໃສ່ເຈົ້າພີ່ນ້ອງ ຍຸງກໍຫຼາຍ. ເນາະ ຕອນແລງນີ້ກໍຈັກໜ້ອຍນີ້ກໍຍຸງບໍ່ລະນີ້ ຍຸງຫຼາຍ. ເນາະ ມື້ນີ້ເປັນຈັ່ງໃດ ມື້ນີ້ຝັນດີບໍ່ມື້ຄືນນີ້? ເຮົາບໍ່ໄດ້ນອນເດ້ຢູ່ເຮືອນນີ້. ຮະ? ນອນຢູ່ເຮືອນນ້ອງ ຢ້ານຄົນຜີບ້າເຂົ້າເດ້. ເຂົ້າຢູ່ນີ້ໂດຍ. ເອົ້າ ເຂົ້າຢູ່ນີ້ ເບິ່ງເຂົານອນເດ້ ເຮົາຢ້ານ ນອນເຮືອນນ້ອງນີ້ແຫຼະ. ຜີບ້າຢູ່ໃສນະ? ຜີບ້າຈັກຢູ່ບ້ານຫຍັງເດ້ ເຂົ້າຢູ່ນີ້ເບິ່ງເຮົານອນເດ້. ຍ່າງມາຫາເຈົ້ານີ້? ໂດຍ ເບິ່ງເຮືອນແມ່ຈົງແດ່. ເຮືອນນ້ອງຈົງ. ເຮົາຢ້ານ ໂດຍ. ອັນຜີບ້າໄດ້ຍ່າງມານີ້? ໂດຍ. ຄົນເຖົ້າບໍ່? ຄົນປ້ອງນີ້ແຫຼະ. ຄົນເຖົ້າ ຄົນໜຸ່ມ ຄົນໜຸ່ມ. ຖືຕູ້ແລ້ວມັກຂໍເງິນນະເດ້. ແມ່ນບໍ່? ບໍ່ແມ່ນ ອັນນັ້ນລາວຮູ້ຢູ່ ລາວເປັນຍາດກັບທາງອາເຈືອງ. ບໍ່ ອັນນີ້ຜູ້ເຖົ້າແບບວ່າລາວມັກຊ່ອນຕ້ຽວບໍ່? ບໍ່ແມ່ນ. ເອົ້າ ຄົນໜຸ່ມເດ້ນີ້. ໄວລຸ້ນເນາະ. ໂດຍ. ໂອ້ ອັນໃສອີກບາດເນາະ. ຕາຍ ອັນຕະລາຍເດ້ນີ້. ບໍ່ກ້ານອນ ນອນເຮືອນນ້ອງ. ໂອ້ ລູກເຮົາໄຫ້ເດ້ ນອນບໍ່ກ້າເດ້. ໄຫ້ເຈີເຮົານອນຜູ້ດຽວ ເຮົາຢ້ານ. ໂດຍ. ມື້ຄືນນີ້ບໍ່? ໂດຍ ຄືນນີ້ແຫຼະ. ແລ້ວບັດນີ້ອັນຍ່າງມາສ່ອງຢູ່ນີ້? ໂດຍ. ປ້າ ເຮົາສົງສານເຂົາ ເນາະ. ເຮົາສົງສານເຂົາແດ່ ບໍ່ໄດ້ນອນເລີຍ. ລຸກຕະຫຼອດເລີຍ ຢ້ານເຂົາລັກເຂົ້າແດ່. ຄັນຊິເວົ້າກໍລະແວງເບິດຄືນ. ໂດຍ. ຢ້ານເຂົ້າເສຍ. ເອົ້າ ເບິ່ງກ່ອນ ສາມສີ່ສອບຂ້າງໃນພຸ້ນ ເພິ່ນລະປົກໄວ້ໃນ. ຢາກໃຫ້ ເອົາໄປໄວ້ເທິງພຸ້ນກ່ອນ ຊິເປັນຫຍັງລະ. ເອົາໄວ້ບໍ່ໄດ້ເດ້. ເອົາ ພິກກະລຳ. ບໍ່ແມ່ນ ເດີນໄປທະລຽບເລີຍ ເຮົາບໍ່ແພ້ເດ້ແບບນີ້. ມັນບໍ່ໄຫວ. ໂດຍ. ຍັງແບກຂຶ້ນບໍ່ໄດ້. ໂດຍ. ອໍ ໂອ້ຍ ສ່ຳແບກຊື່ໆບໍ່ຍາກດອກ ກໍຫາຄົນຜູ້ຊາຍກໍໄດ້ ເຈົ້າກໍໄດ້. ກາງຄືນ 9 ໂມງເຂົາມາເດ້. ມາ. ໂດຍ. ຈັກຄົນຫັ້ນນະ? ຜູ້ໜຶ່ງນີ້ແຫຼະ. ຕອນລາວຍ່າງມາລະ ເຈົ້ານອນຢູ່ນີ້ບໍ່? ບໍ່ ລາວເວົ້າເດ້. ນ້ອງເຮົາເວົ້າເດ້ ນ້ອງເຮົາເວົ້າເບິ່ງ ຜີບ້າມາເດ້. ໂດຍ. ມາສອງເທື່ອແລ້ວ. ມານີ້ນະ? ໂດຍ. ແມ່ນບໍ່? ເຈົ້າວ່າຄົນຮູ້ຈັກກັນບໍ່ຈັກ? ບໍ່. ເຈົ້າວ່າຜູ້ບ່າວບໍ່ຈັກ? ບໍ່ ບໍ່ຮູ້ຈັກຊ້ຳ. ນ້ອງເຮົາກໍປຸກ ປຸກເລີຍ ເຂົານັ່ງຢູ່ພຸ້ນເດ້. ນັ່ງຢູ່ຕາລ່າງເຮືອນເດ້. ໄທຢູ່ບໍ່ໄດ້ເຮັດຫຍັງລະບໍ່ເນາະ? ບໍ່. ສະຫຼຸບແລ້ວນີ້ ອັນ ເປັນຄົນບ້ານໃດບັດນີ້? ເຮົາບໍ່ຮູ້ຊ້ຳ. ໄປແລ້ວບໍ່? ໄປແລ້ວ ໄປຢູ່ປ່າພຸ້ນ. ໂອ້ ເຂົາໄປຢູ່ໃກ້ຊ້ຳບາດ. ໂອ້ ດຽວໆ ບໍ່ເພິ່ງ ຂ້ອຍຄິດຊົ່ວເລີຍບາດນີ້. ເປັນໄວລຸ້ນບໍ່? ໂດຍ. ຜູ້ຊາຍບໍ່? ໂດຍ ເປັນຜູ້ຊາຍ. ໜ້ານີ້ເຖົ້າເຕີບບໍ່? ບໍ່ໄດ້ເຖົ້າປານໃດ ເດ້. ໂອ້ ພຸ້ນມາຢ້ານແຕ່ພຸ້ນພີ່ນ້ອງເອີຍ ບ້ານສະເທິມ ບ້ານທາງເອື້ອຍປັນ ບ້ານທາງບ່າວຕະໂລະ. ອັນຜູ້ເຖົ້າໃສ່ກະຕຽວຫັ້ນບໍ່? ບໍ່ ບໍ່ແມ່ນ ໄວລຸ້ນ. ຜົມຍາວເດ້ ຜົມເດ້. ກະເພາະວ່າຍິນທາງເອື້ອຍປັນວ່າ ເອື້ອຍປັນກໍບໍ່ໄດ້ນອນເບິດຄືນ. ເອື້ອຍປັນ ອັນຜູ້ຍິງ ຜູ້ຊາຍ. ອັນເອື້ອຍປັນລາວວ່າຄົນໃນບ້ານລາວນັ້ນ ລາວເວົ້າວ່າ ມື້ຄືນນີ້ນັ້ນ ຄົນຢູ່ໃນບ້ານຂ້ອຍນັ້ນແບບເສຍເຊັນ ລາວວ່ານະ ຜູ້ຊາຍໄວລຸ້ນນີ້ແຫຼະ ຫາຍໂຕ ລາວວ່ານະ ຈັກໄປທາງໃດ. ໂດຍ. ຢ້ານແມ່ນແລະ ຢ້ານຄົນດຽວກັນຫັ້ນແຫຼະ ຢ້ານມາພີ້. ກໍຢ້ານເນາະ ແລ້ວເຈົ້າກໍອາບນ້ຳໃນພາລູກໄປລີ້ຢູ່ເທິງເຮືອນກ່ອນເນາະ. ໂດຍ. ໂອ້ ບໍ່ໄດ້ຍິນຂ່າວ ບໍ່ໄດ້ຍິນສຽງຍ່າງໄປຍ່າງມາ ແລ້ວກໍຈຶ່ງ ຄັນວ່າແນວໃດກໍຈຶ່ງມາລົງມາຢູ່ຂ້າງລ່າງ. ບໍ່ ຄັນວ່າເຮົານອນຢູ່ເທິງເຮືອນຍັງວ່າ ອັນນ່າ ມີຍ່າງສຽງຂຶ້ນພໍໄດ້ຍິນເນາະ. ໂດຍ. ອັນນີ້ນີ້ເບິ່ງປະຕູກໍບໍ່ມີ. ເປີດກໍເຂົ້າເລີຍ. ຄວາມປອດໄພນີ້ ເປີດນີ້ກໍມີແຕ່ວ່າ ມີແຕ່ຄົນເລີຍ. ອໍ ແລງຊິກ້ານອນຢູ່ບໍ່ສະບັດ? ໂດຍ ບໍ່ກ້ານອນ ເຮົານອນກໍບໍ່ຫຼັບ ຢ້ານເຂົາເສຍແດ່ ຕື່ນຕະຫຼອດ. ບໍ່ ປົກກະຕິແລ້ວເນາະ. ເນາະ ກໍຢູ່ຍິ່ງລະແວງແລ້ວສະບັດນີ້ເນາະ. ເອົາ ເປັນຈັ່ງໃດທາງບ່າວເຜິ້ງເຮົາ ອັນມັນແຈ້ງຢູ່ບໍ່? ແຈ້ງຢູ່ ຂອງຂ້ອຍມືດ. ເອົາ ວັນເວລາກະອັນນັ້ນແຫຼະນະເນາະ. ໂດຍ. ເອົາ ຊະບໍ່ເປັນຫຍັງເນາະ ກະມີແຕ່ລະມັດລະວັງ ຄຳວ່າມັນບໍ່ດີບໍ່ງາມ ເຮົາກະຂຶ້ນໄປນອນຢູ່ເທິງນ້ອງ ເຮືອນນ້ອງກ່ອນເດີ. ໂດຍ. ເປັນຫັ້ນເປັນນີ້ມາ ມັນກະຊິຍາກເລີຍພີ່ນ້ອງເອີຍ. ເອົາ ອັນນັ້ນກະວ່າຊິມາຖາມວ່າຝັນດີບໍ່ນະພີ່ນ້ອງ ບໍ່ໄດ້ຝັນຫຍັງເລີຍ. ນອນແທບບໍ່ໄດ້ເລີຍ. ນອນແທບບໍ່ໄດ້ເລີຍນີ້ແບບນີ້. ໂອ້ ມື້ນັ້ນລາວສອງສ່ຽວ ລາວບອກບໍ່ຊຽງ ລາວໃຫ້ໂຊກໄດ້ມື້ນັ້ນ ແຕ່ວ່າຊື້ລະ ເຂົາເຈົ້າປິດເບິດເລີຍມື້ນະ. ຊື້ບໍ່ທັນ. ຊື້ບໍ່ທັນ. ໂອ້ ອັນຈະເວົ້າວ່າໄກ່ນະ ເຕັມເລີຍວະ ມື້ນັ້ນວະ. ໂອ້ຍ ອັນນີ້ເວົ້າເລື່ອງໂຊກໄດ໋ພີ່ນ້ອງເອີຍເນາະ. ເລື່ອງແບບວ່າ ອັນນ່າ ຫຍັງກໍເພິ່ນຮ້ອງນະ ສ່ຽງດວງ. ໂດຍ. ເນາະ ເອົາຊະເນາະພີ່ນ້ອງເອີຍ ກະຖືວ່າມື້ນີ້ມາພົບມາເຈີກັນຊ່ວງຄ່ອຍຄ່ຳລົງແລງແດ່ ກະມາຖາມເລື່ອງທີ່ດິນກ່ອນບາດນີ້ເນາະ. ໂດຍ. ເປັນຈັ່ງໃດເລື່ອງຄວາມຄືບໜ້າເລື່ອງທີ່ດິນ ທີ່ດິນພື້ນນີ້ ຖາມທາງພີ່ເຂີຍແລ້ວບໍ່? ຍັງ. ອ້າວ ເປັນຫຍັງກໍບໍ່ຖາມແດ່? ບໍ່ຖາມກໍບໍ່ໄດ້ເດ້ ແບ່ງໃຫ້ເຮົາຂາຍເຮົາຊະນີ້ຊິດອກ. ຈັກລາວ ເຮົາບໍ່ຮູ້. ລອງຖາມເບິ່ງເດີ. ໂດຍ. ແມ່ນດອກ ໃຫ້ຖາມ ຖ້ານ້ອງເຂີຍເຮົາເມືອເດ້. ເມືອແລ້ວ ລາວຊິເມືອມື້ໃດບາດນີ້? ເມືອວັນທີ 29 ນະ. ອໍ ມື້ອື່ນມື້ຮືນີ້ບໍ່? ໂດຍ. ອໍ ເອົາ ເຈົ້າຄືບໍ່ຖາມເອງເລີຍ? ເອົາ ໃຫ້ລາວໃຫ້ຢູ່ແລ້ວກໍຖາມລາວແລ້ວເນາະ. ໂດຍ. ເຈົ້າຖາມລາວແລ້ວ ຖາມແລ້ວວ່າ ເພາະບໍ່ຊຽງນະບໍ່ພົບເຈີລາວ ເຈົ້າຖາມແລ້ວວ່າ ບໍ່ຂາຍບໍ່ຫັ້ນນະ. ຄັນວ່າລາວວ່າບໍ່ຂາຍກະສຸກນິໄສແລ້ວກໍບໍ່ມີ ກໍມີແຕ່ວ່າຍິງໄປ 9 ຄູນ 9 ພຸ້ນລະ 9 ຄູນ 10 ຄັນຊິວ່າກໍບໍ່ແມ່ນ 9 ຄູນ 9 ພີ່ນ້ອງ ມັນເກືອບ 10 ແມັດ. ຢູ່ໃນບ້ານບໍ່? ຢູ່ໝ່ອງຂ້າງເຮືອນນ້ອງຮອນດ້ານີ້ແຫຼະ. ໂອ້ ໂດຍ ຂ້ອຍໄປເບິ່ງມາແລ້ວ ກໍລາວຢາກໄດ້ນັ້ນ 14 ລ້ານກີບພີ່ນ້ອງ ຢູ່ຫັ້ນນະ ແຕ່ວ່າບໍ່ຊຽງຊິຂໍນຳລາວອີກເນາະ ຖ້າວ່າຢູ່ນີ້ບໍ່ມີແລ້ວ ວ່າຊິຂໍນຳລາວຈັກ 13 ລ້ານຊະ. ໂດຍ. ຊິບໍ່ໄດ້ແທ້ບໍ່? ໄປຖາມລາວເບິ່ງເດີ. ໂດຍ. ແຕ່ວ່າທີ່ນັ້ນ ໂອ້ ພີ່ນ້ອງເອີຍ ບໍ່ຊຽງກໍວ່າຢາກຍອມຢູ່ ແຕ່ມັນຫາຍາກ ແລ້ວກໍລາຄາກໍແພງ. ຢາກເບິດແລ້ວເນາະ. ມັນບໍ່ຄ່ອຍມີເດ້ ຄັນວ່າມີກໍເຂົາເຈົ້າຂາຍກໍຢາກເອົາແພງ. ໂດຍ. ລຸ້ນ 20 30. ໂດຍ. 40 ຢູ່ໃນຫ້ວຍຮ່ອງໃນ 50 ລ້ານບໍ່? ເຄີຍຖາມເທື່ອໜຶ່ງນະ. ປູ້ ຂຸມບອມເພິ່ນບໍ່? ຂຸມ ມີແຕ່ຂຸມບໍ່? ໂອ້ຍ ເບິດເປັນ 10 ປາຍແລ້ວບໍ່? ເອີ. ໂດຍ. ນັ້ນແຫຼະ ກໍຖ້າເປັນໄປໄດ້ກໍຖາມດ່ວນໆເລີຍກໍໄດ້ເນາະ. ໂດຍ. ມື້ອື່ນໄປໃສມື້ອື່ນ? ຈັກໄປໃສ ສ່ຽວພາໄປສວນກໍໄປສວນເລີຍ. ສວນໃສນະ? ສວນສ່ຽວ. ສວນໂຕໃດ? ສວນ ຄັນສ່ຽວເວົ້າໄປສວນເຮົາກໍໄປສວນເຮົາ. ບໍ່ແມ່ນ ຄັນວ່າສວນໂຕນີ້ນະ ບໍ່ຊຽງກໍຊິເວົ້າຖືກ ບາງເທື່ອບໍ່ຊຽງກໍຊິໄປສວນພຸ້ນຫັ້ນນະ. ໂດຍ ໄປສວນເຮົາແຫຼະມື້ອື່ນ. ເພາະວ່າມີວຽກທາງທີ່ດິນນີ້ແຫຼະພີ່ນ້ອງ ຖ້າວ່າບໍ່ຊຽງເຂົ້າມາຈັ່ງຊີ້ກໍຖາມ ມັນບໍ່ມີເຈົ້າ ມັນກໍໄປງານ ມັນກໍບໍ່ເດີນເນາະ. ໂດຍ. ແລ້ວກໍເພາະວ່າພີ່ນ້ອງເພິ່ນກໍລຸ້ນ ກໍຄືເພິ່ນຢາກໃຫ້ມີທີ່ດິນທີ່ທາງແຫຼະ ນີ້ແຫຼະພີ່ນ້ອງເອີຍ ກໍເລີຍວ່າຢາກໃຫ້ຮັບຮູ້ນຳກັນແດ່. ຖ້າວ່າເຈົ້າໄປສວນພຸ້ນກະ ຖ້າວ່າອັນນີ້ຄ່ຳຈັກໜ້ອຍເຈົ້າວ່າງນີ້ ເຈົ້າໄປອາບນ້ຳອາບໃນ ເຈົ້າວ່າງເຈົ້າກໍໄປຖາມເບິ່ງພີ່ເຂີຍເບິ່ງເດີ. ໂດຍ. ລາວຂາຍບໍ່ ຫຼືວ່າບໍ່ຂາຍ ຫຼືບໍ່ຊຽງຊິມາເອົາຄຳຕອບນຳເດີ. ໂດຍ. ນັ້ນແຫຼະພີ່ນ້ອງ ຖ້າວ່າສຸກນິໄສແລ້ວກໍຈຳເປັນລະ 9 ຄູນ 9 ແລ້ວກໍຂໍນຳອ້າຍລາວອີກທີໜຶ່ງ ເອົາຈັກ 13 ລ້ານຊະເນາະ. ໂດຍ. ຂໍຫຼຸດນຳລາວນະພີ່ນ້ອງເອີຍເນາະ. ແລະຊ່ອຍກັນຫັ້ນແຫຼະເນາະ ຄືບໍ່ຊຽງກໍຊ່ອຍ ແລ້ວທາງຜູ້ໃຫຍ່ເພິ່ນກໍຊ່ອຍ ທາງ FC ທີ່ເພິ່ນເຂົ້າມາເບິ່ງນີ້ເພິ່ນຊ່ອຍເບິດໄດ໋ ບໍ່ແມ່ນວ່າເພິ່ນບໍ່ໄດ້ຊ່ອຍເດ້ນີ້ນະ. ເພິ່ນຜັກດັນໃຫ້ ຢາກໃຫ້ມີທີ່ດິນເປັນຂອງຕົວເອງ. ແຕ່ວ່າສະຫຼຸບເຈົ້ານີ້ຄືທີ່ດິນຢູ່ຫັ້ນນີ້ຢາກໄດ້ຢູ່ຫັ້ນເນາະ. ໂດຍ. ເອົາລອງຖາມເບິ່ງໂຕນີ້ກ່ອນເດີ. ໂດຍ. ຖ້າວ່າໂຕນີ້ບໍ່ມີແລ້ວກໍຈັ່ງວ່າກັນເນາະ. ໂດຍ. ເອົາຊະພີ່ນ້ອງເນາະ ມີແຕ່ວ່າເລື່ອງທີ່ດິນເຮົາຄຸຍນຳກັນປະມານນີ້ ມື້ວານນີ້ເຮົາກໍບອກລາວ ມື້ນີ້ກໍບອກອີກ ແຕ່ວ່າກ່ອນຈະອັນນີ້ບາດນີ້ ມາພ້ອມກັບອັນນ່າ ຂ່າວດີ ຂ່າວດີມາເພີ່ມ. ຂ່າວດີບໍ່? ຂ່າວດີມາເພີ່ມອີກພີ່ນ້ອງເນາະ. ເພາະວ່າມື້ວານນີ້ກໍແຈ້ງໄປແລ້ວນີ້ກໍລວບລວມນີ້ປະມານ 7 ລ້ານເນາະ. ໂດຍ. ສຳລັບທາງສົມທົບຊື້ທີ່ດິນພີ່ນ້ອງເນາະ. ໂດຍ. ມື້ນີ້ມາເພີ່ມອີກ 4 ລ້ານ 11 ລ້ານ 4 ລ້ານກັບເທົ່າໃດນີ້ແຫຼະພີ່ນ້ອງເນາະ ເພາະວ່າທາງແມ່ປ້າໃຈດີກໍໄດ້ເນາະ ຈາກຝັ່ງໄທ ແມ່ຄົນເກົ່າທີ່ເພິ່ນຝາກມານັ້ນ ເປັນເງິນນັ້ນ 3,000 ບາດ ແລະ ເປັນເງິນກີບເຮົາກໍ 2 ລ້ານກັບ 7 ແສນ. ບັດນີ້ທາງແມ່ປ້າເພິ່ນຝາກມາເພີ່ມອີກ ອັນນ່າ 6,000 ບາດ ກໍປະມານ 4 ລ້ານປາຍເນາະ. ໂດຍ 4 ລ້ານປາຍໜ້ອຍໆ ເທົ່າກັບລວມໆກັບເງິນທາງແມ່ໃຈດີ ອັນນ່າ ທາງຢູ່ທາງຕ່າງປະເທດ ລວມໆເບິດເລີຍ ຕອນນີ້ເຮົາມີຢູ່ນຳກັນນີ້ 11 ລ້ານໜ້ອຍໆ ພີ່ນ້ອງເນາະ. ໂດຍ ດຽວອີກປະມານ 11 ກະ 11 2 13 ອີກ 2 ລ້ານກະ ຂາດອີກ 2 ລ້ານເນາະ. ຂໍນຳລາວຊະເນາະ ຊິບໍ່ຫຼຸດບໍ່ເນາະ. ໂດຍ ກໍຄວນ ປະມານນີ້ແຫຼະພີ່ນ້ອງເອີຍ. ເອົາສະຫຼຸບເລີຍ ກະ ຢ້ານຂາດອີກ 2 ລ້ານເນາະ. ເນາະ 2 ລ້ານ ແຕ່ວ່າເຮົາກໍເຜື່ອຄ່າທຳນຽມເບິດນັ້ນແຫຼະພີ່ນ້ອງ ກໍເຜື່ອໄວ້ເນາະ. ໂດຍ ກະຖືວ່າມີຂ່າວດີມາແຈ້ງມາເພີ່ມອີກມື້ນີ້ເດີ. ໂດຍ ຈາກທາງແມ່ປ້າໃຈດີເນາະ ມີຍອດສົມທົບມາເພີ່ມ 4 ລ້ານພີ່ນ້ອງເອີຍເນາະ. ທາງແມ່ເພິ່ນບໍ່ໃຫ້ອອກຊື່ປະສົງອອກນາມ ມີແຕ່ວ່າແມ່ໃຈດີ ແມ່ປ້າໃຈດີ. ເພິ່ນກໍເບິ່ງ ເພິ່ນກໍຊົມຢູ່ ເພິ່ນເບິ່ງທຸກຄລິບເລີຍ ສຳລັບທາງນີ້ແຫຼະພີ່ນ້ອງ ເຮົາເຂົ້າມານີ້ ເພາະວ່າເປັນຫຍັງຈັ່ງວ່າຈັ່ງຊັ້ນ ເພາະເພິ່ນຕິດຕາມມາແຫຼະ ຕັ້ງແຕ່ຕົ້ນແລ້ວ ເພິ່ນກໍຮັບຮູ້ນຳກັນຫັ້ນນະ. ແມ່ນຫຍັງຫັ້ນນະ ໄຫ້ເກັ່ງເນາະ. ໂອ້ຍ ຊາດ ກິນກໍໄຫ້ ບໍ່ກິນກໍໄຫ້ ຊາດນຳ. ສະຫຼຸບຍອດຕອນນີ້ກໍ 11 ລ້ານໜ້ອຍໆເນາະ. 11 ລ້ານໜ້ອຍໆ ພີ່ນ້ອງເອີຍເນາະ. ຖືວ່າເປັນຂ່າວດີທາງແມ່ນ້ອງເອີງເນາະ ບໍ່ຊຽງມາແຈ້ງເດີ. ໂດຍ ເອົາຄວາມຝັນໃກ້ເປັນຈິງເຂົ້າມາແລ້ວພີ່ນ້ອງເອີຍເນາະ. ກະມີແຕ່ວ່າເຮົາຖາມເດີ. ໂດຍ ມື້ອື່ນບໍ່ຊຽງມາເອົາຄຳຕອບ. ໂດຍ ປະມານ 9 ໂມງເດີ. ໂດຍ ທັນໄດ້ໄປແລ້ວບໍ່ສວນ? ຍັງ. 9 ໂມງດຽວບໍ່ຊຽງມາຫາຢູ່ນີ້ອີກເດີ. ໂດຍ ດຽວມາເອົາຄຳຕອບນຳລາວພີ່ນ້ອງ. ເຈົ້າອາບນ້ຳອາບໃນ ກິນເຂົ້າກິນນ້ຳແລ້ວໄປຖາມເດີ. ໂດຍ ຖາມແລ້ວຖາມໃຫ້ເປັນແລ້ວ ແບ່ງເຮົາແດ່ຊິດອກ. ເຮົາຈັກໄດ້ຢູ່ນີ້ ຖາມເບິ່ງ. ເຂົາແບ່ງຢູ່ນຳນີ້ແຫຼະ ແບ່ງຢູ່ນຳເນາະ. ມັນ ຄັນວ່າຢູ່ນີ້ມັນກໍຊິປະມານຈັກ 10 ນີ້ ເອົາຄວາມຍາວກໍໄດ້ເນາະ ບໍ່ເພິ່ງເນາະ. ໂດຍ ຄັນວ່າເຄິ່ງໜຶ່ງກໍໄດ້ນະນີ້ ເຄິ່ງເຮືອນເຈົ້ານ້ອງຈະມານີ້ໄປນີ້ ເຮືອນນ້ອງແຊນີ້ກໍໄດ້. ໂດຍ 10 ຄູນ 12 ຫຼືວ່າຄູນ 20 ຫັ້ນນະ. 10 ຄູນ 10 ຊະຍັງບໍ່ໄດ້ອີກເນາະ. ເພາະມັນງາມແດ່ນີ້ແຫຼະພີ່ນ້ອງເອີຍ. ເນາະ ເອົາ ຫັ້ນລະ ທາງວ່າເພິ່ງເຮົາເທົ່າໃດແລ້ວ ວັນເວລາ ເນາະ ຍັງຫຼາຍຢູ່ເດ້ຊະພີ່ນ້ອງເນາະ. ເອົາຊະ ມີແຕ່ວ່າດຽວຊິໄດ້ເປີດແຟລຊແລ້ວບາດນີ້ພີ່ນ້ອງ. ໄດ້ຢູ່ບໍ່? ໄດ້ ເຫັນຢູ່ເດ້. ໄດ້ຢູ່ດອກເນາະ. ໂດຍ ເຫັນຢູ່. ຂອງຂ້ອຍບໍ່ເຫັນລະນະ. ເອົາ ຊ່ອຍກັນຫັ້ນແຫຼະແມ່ນ້ອງເອີງເດີ. ໂດຍ ຊ່ອຍກັນ. ໂດຍ ຊ່ອຍກັນຫັ້ນແຫຼະພີ່ນ້ອງ. ຖ້າວ່າຢູ່ 9 ຄູນ 9 ພຸ້ນ ກໍເຮົາຊິໄປຕໍ່ທາງອ້າຍນຳ ຂໍນຳອ້າຍເພິ່ນອີກ ຫຼຸດອີກຈັກ 1 ລ້ານຊະເນາະ. ໂດຍ ພໍດີພໍງາມຫັ້ນນະພີ່ນ້ອງ. ຕອນນີ້ເພິ່ນຢາກໄດ້ເທົ່າໃດກໍບໍ່ເຊຍ? ເພິ່ນຢາກໄດ້ນຳ 14 ລ້ານ. 4 ລ້ານ ຕອນນີ້ມີ 11 ຂາດຢູ່ລ້ານ 2 ລ້ານ 3 ລ້ານ ຕີໄປ 3 ລ້ານຊະ. ເພາະວ່າ ຄ່າທຳນົມທຳນຽມອີກ. ແມ່ນ ມັນເຮົາກໍເສຍອີກເດ້ ຄ່າທຳນຽມ. ເພິ່ນໄປເຕັມເລີຍ. ເຕັມຢູ່ແລ້ວ. ບໍ່ຄືບ້ານ ຄືບ້ານນ້ອງຄຳດີເດ້ເນາະ. ນ້ອງຄຳດີມື້ນັ້ນນັ້ນ ແລ້ວແຕ່ເຮົາຊິໃຫ້ ມື້ນັ້ນນະ ເພິ່ນບໍ່ໄດ້ອັນນັ້ນ ນະ. ຖືວ່າດີເນາະ ບໍ່ຊຽງເນາະ. ແມ່ນ ອັນນີ້ເພິ່ນໄລ່ເອົາຄ່າເປີເຊັນໄດ້ບໍ່ ອັນນີ້ເວົ້າ ລົດເຮົາ ໂອ້ຍ ລົດນັ້ນແຫຼະພີ່ນ້ອງເອີຍ. ກໍລຸ້ນເບິ່ງນຳກັນຄືນນີ້ພີ່ນ້ອງເນາະ. ໂດຍ ທາງບ່າວເພິ່ງກໍຍັງບໍ່ມີຫຍັງມາສົມທົບເນາະ ກໍເປັນອີກໜຶ່ງແຮງເນາະ ທີ່ຊ່ອຍເປັນອີກກະບອກສຽງນ້ອຍໆ ໃຫ້ເພິ່ນໄດ້ຮັບໄດ້ຊົມ. ກໍຫັ້ນແຫຼະ ຕິດຕາມເບິ່ງນຳກັນເນາະ. ໂດຍ ຕິດຕາມເບິ່ງນຳກັນຍາວໆ ແລ້ວກໍຊົງຊິເມື່ອຍແຮງມື້ນີ້ກັບພີ່ນ້ອງເອີຍເນາະ. ເມື່ອຍບໍ່? ເມື່ອຍ. ກິນເຂົ້າແຊບບໍ່ເນາະມື້ນີ້ເນາະ? ຄິດຮອດຜູ້ບ່າວມາເມື່ອຄືນນີ້ບໍ່ຈັກ ຢ້ານເນາະ. ໂດຍ ໂອ້ ລະວັງເດ້ນີ້ເນາະ. ມ່ວນເດ້ພີ່ນ້ອງເອີຍ. ອັນຕະລາຍເລີຍ. ຖ້າຜິດພາດປະການໃດກໍໄດ້ ລະວັງເດ້ພີ່ນ້ອງເອີຍ. ແດງເດືອດເນາະນີ້. ມາຄ່ຳມືດແດ່ຈັກໜ້ອຍມື້ນີ້ພີ່ນ້ອງເນາະ. ບໍ່ຊຽງເຂົ້າມາແລ້ວລອບໜຶ່ງ ລາວຍັງບໍ່ທັນໄດ້ມາ ກໍເລີຍຈະກັບເຂົ້າມາຄ່ຳໆມືດ ເພາະວ່າມາແຈ້ງພີ່ແຈ້ງນ້ອງນຳກັນອີກເນາະ. ເພາະວ່າຢາກໃຫ້ຮັບຮູ້ເລື່ອງລາວດີໆນຳກັນຫັ້ນແຫຼະພີ່ນ້ອງເອີຍ. ເອົ້າ ມີແຕ່ວ່າຫັ້ນແຫຼະ ຕັ້ງມົກຕັ້ງໃຈເດີ. ໂດຍ ມື້ແລງໄປຖາມອື່ນ ບໍ່ຊຽງມາຖາມ. ໂດຍ ເອົາ ອັນນັ້ນ ຫຍັບອອກໄປລູກຫຼ້າ ໄປພຸ້ນກ່ອນ ເສື້ອບໍ່ໃສ່ ໄປ ເອົາໄປກ່ອນ ໄປພຸ້ນກ່ອນເດີ. ອັນໃຊ້ອັນນ່າ ລູກໂຕ ອັນນີ້ກ່ອນ ໄປ. ເອົາຂະໜົມໃຫ້ລາວກິນແດ່ ເອີ ໄປ. ປະລູກ. ໂອ້ ຫິວເຂົ້າອັນນີ້ເນາະ. ແມ່ນ. ລູກເຕົ້າຫິວເຂົ້າຫິວນ້ຳ. ໂດຍ ຫິວເຂົ້າ. ລາວລົດຄ່ອຍຈອບເບາະ ເພິ່ນໄປຮ້າຍລາວ. ເຈົ້າກໍບໍ່ເວົ້າເນາະ. ໂອ້ຍ ລູກຫິວເຂົ້າ. ນີ້ກໍຂໍນຳ ນີ້ກໍຂໍນຳຫວຽດເດ້. ຈີເອີຍ ມົວຍຸບໜຶ່ງຫ້າກໍເວ. ໂອ້ ເວ ຊາວຫວຽດກໍໄດ້ບາດເນາະ. ຂໍເຂົ້າຫວຽດນີ້ບໍ່? ໂດຍ. ຂໍ ເຮົາເວົ້າຊື້ຊ່ອຍແດ່ ເອີຍເອີ ເຮົາຄິດຮອດລູກເດ້. ຫວຽດຊື້ຊ່ອຍແບບນີ້ແຫຼະ. ພາສາຫວຽດກໍ ກໍເລີຍອັນເຂົ້າກ່ອງນັ້ນຊື້ເອົາເອງບໍ່ ຫຼືວ່າເພິ່ນໃຫ້? ຊື້ເອງ. ເຂົ້າກ່ອງນັ້ນຊື້ເອົາ. ໂດຍ. ແຕ່ວ່າໜໍ່ໄມ້ນີ້ແບບອັນນ່າ ຂໍໃຫ້ເພິ່ນຊື້ຊ່ອຍ. ໂດຍ. ອໍ ເນາະ ເຮົາກໍຖືວ່າທາງນີ້ນີ້ກໍເວົ້າພາສາຫວຽດໄດ້ເນາະ. ໂດຍ. ເພາະວ່າສ່ວນຫຼາຍເຂົາເຈົ້ານີ້ ຄັນຊິເວົ້າກໍແບບເຄິ່ງຕໍ່ເຄິ່ງເນາະ ອັນວ່າສ່ວນຫຼາຍເຂົາເຈົ້າກໍຫາຄ້າຂາຍກັບທາງນຳເຂົ້າໄປຫວຽດຢູ່ແລ້ວນະ. ແມ່ນ ໄປແຖວຕະຫຼາດຫວຽດນີ້ ໂອ້ຍ ມີແຕ່ຄົນບ້ານເຮົາ. ໂດຍ. ນັ່ງສະລຸສະຫຼາຍຢູ່ເລີຍເນາະ. ໂດຍ ຫຼາຍຄົນຂາຍເດ້. ໂອ້ ຫຼາຍໜໍ່ໄມ້. ເຈົ້າຊື່ຫຍັງເກາະ? ສາວສີ. ສາວສີດອກແຄ. ສາວສີດອກແຄ ດຽວເລີຍ ເອົາສ່ຳນີ້ພີ່ນ້ອງເນາະ. ດີກໍໄດ້. ເອົາແຫຼະເນາະ ມີແຕ່ວ່າຄ່ຳມືດແລ້ວພີ່ນ້ອງເອີຍ. ໂດຍ. ອັນນ່າ ຝາກຂອບອົກຂອບໃຈທາງແມ່ປ້າໃຈດີເດີ ເພິ່ນຝາກເງິນມາສົມທົບຈຳນວນອີກ 6,000 ບາດ ຫຼືວ່າ 4 ລ້ານນ້ອຍໆເນາະ ພີ່ນ້ອງເນາະ. ເພາະວ່າ 1,000 ບາດນີ້ມັນກໍ 680 ເຮົາໄລ່ຕາມເລດວົງກົມເລີຍຊະ ພີ່ນ້ອງເນາະ. ໂດຍ. ຕອນນີ້ມີຢູ່ 11 ລ້ານກີບແລ້ວໃນຕອນນີ້ ພີ່ນ້ອງເນາະ. ເອົາ ຝາກອົກຂອບໃຈທາງຜູ້ໃຫຍ່ເພິ່ນທີ່ມີສ່ວນຮ່ວມນຳແດ່ເດີເນາະ ທາງແມ່ນ້ອງເອິງເນາະ. ໂດຍ. ແມ່ໃຈດີ. ຂອບໃຈເດີ ແມ່ໃຈດີເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ໃຫ້ເທວະດາຮັກແພງຫຼາຍໆເດີ ຕະຫຼອດປີ ແລະ ຕະຫຼອດໄປເດີ ສາທຸ. ແລ້ວກໍ ດີໃຈເນາະ. ດີໃຈບໍ່? ໂດຍ ດີໃຈ. ໂອ້ ດີໃຈສັ່ນເບິດເນາະ. ເຈົ້າແບມືໃສ່ຢູ່ຫັ້ນເນາະ. ໂອ້ ດີໆເນາະ. ໂດຍ. ເອົາ ຫັ້ນແຫຼະພີ່ນ້ອງເອີຍ ກະປະມານນີ້ເນາະ ລວມໆຍອດເບິດກະ 11,460,000 ກີບ ລວມໆເບິດ ຖືວ່າອັນນີ້ແຫຼະ ເພາະບໍ່ຊຽງລືມໄປຈົດໃສ່ຝ່າມືມາຢູ່. ໃຊ່ບໍ່ຊຽງ? ເອົານະ ຈົດລາຍການ ຄັກແນ່ດີເນາະ. ນີ້ ວ່າມື້ນີ້ນັ້ນ ເພິ່ນຝາກ ແມ່ເພິ່ນຝາກວ່ານັ້ນ 6,000 ເນາະ 6,000 ກໍໄດ້ 4,080,000 ກີບ. ໂດຍ. ແລ້ວກໍລວມກັບຍອດເກົ່ານັ້ນ ພໍດີ 6,780,000 ເນາະ ສຳລັບແມ່ຄົນດຽວນະ. ໂດຍ. ແລ້ວເຮົາລວບລວມກັບທາງແມ່ປ້າທີ່ອັນນັ້ນເພິ່ນຝາກມາອີກ 1,000 ບາດເນາະ ກໍລວມໆໄປເລີຍ ກໍນີ້ແຫຼະພີ່ນ້ອງ 11 ລ້ານເນາະ 11,460,000 ກີບ ປະມານນີ້ແຫຼະເນາະ. ໂດຍ. ປະ ຄ່ຳມືດແລ້ວເດ້ບາດນີ້ເດີ ແຍກຍ້າຍເຮົາບາດນີ້ເນາະ ໄມກະເບິດແດດແລງແລ້ວນີ້ພີ່ນ້ອງເອີຍນະ ຊິບໍ່ໄດ້ຍິນໄດ໋ເນາະ. ເອົາ ລ່ຳລາກ່ອນເນາະ ເອົາ ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຜູ້ສູ່ຄົນເນາະ ສຸກທັງກາຍ ສະບາຍທັງໃຈ ທັງຜູ້ໃຫ້ ແລ້ວກະທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງ ນຳກັນເບິດສູ່ຜູ້ສູ່ຄົນເນາະ. ມີຫຍັງເພີ່ມເຕີມ ດຽວມື້ອື່ນເຮົາມາເອົາຄຳຕອບນຳກັນອີກ ເລື່ອງທີ່ດິນທີ່ທາງ ໄປຖາມລາວໃຫ້ຮັບຮູ້ເດີ ບໍ່ແຊງ ໂດຍ ໃຫ້ມາເດີ. ໂດຍ. ເອົາ ບາຍບາຍພີ່ນ້ອງເນາະ ໄປລະ ໄປເຂົ້າຫູບາດນີ້ ຫາກິນເຂົ້າກິນນ້ຳກ່ອນ ເອົາໄມ້ມາໃຫ້ກ່ອນ. ຫິວເຂົ້າ. ເອົາ ທາງບໍ່ເພິ່ງນະເນາະ. ໂດຍ. ອໍ ໂຕ ພີ່ນ້ອງເອີຍເນາະ ເອົາ ບໍ່ເພິ່ງເຈົ້າ ເດີແມ່ນ້ອງເອິງເດີ ໃຊ້ອັນໄຟໂຊລາເຊວເຈົ້າ ມັນຄືມືດແທ້ ຄືບໍ່ໄຕ້ນະ. ຍັງຮອດເວລາບໍ່? ບໍ່ ມັນມີຣີໂມດຢູ່ ມີຣີໂມດຢູ່ ເຂົ້າໄປໄຕ້ເອົາຢູ່ຫະ ໃຊ້ຣີໂມດຢູ່ໃສນະ? ຢູ່ກະເປົານີ້ແຫຼະ. ເອີ ໄຕ້ເບິ່ງ ມັນມີອັນນີ້ ຣີໂມດ ໄຕ້ເບິ່ງ ເພາະວ່າບາງເທື່ອບາງທີມັນມືດແລ້ວ ເຮົາກໍເອົາຣີໂມດໄຕ້ເອົາ. ວ້າວ ເຊື່ອງຄັກແທ້. ເຫັນບໍ່? ເອີ ເອົາ ໄຕ້ໂລດ ໄຕ້ໃຫ້ມັນຮຸ່ງຫະ. ເຮັດ ໄປເຢີມ ຄື ປຶດເທີ ເນາະ ມື້ຄືນນີ້ມີຄົນມາແອບຈ້ອງມອງພີ່ນ້ອງເນາະ ຫຼືວ່າ ຄົນແບບໝົດສະຕິແຫຼະພີ່ນ້ອງເນາະ ມາບຸກມາແລ້ວກໍແຖວນີ້ບໍ່ໄດ້ຫຼັບບໍ່ໄດ້ນອນເບິດທິພີ່ນ້ອງເອີຍເນາະ. ຄັນຊິວ່າແມ່ນເອີງກໍຂຶ້ນໄປນອນຢູ່ເຮືອນ ອັນນ່າ ທາງນ້ອງສາວລາວ. ໂອ້ ສຽວແຫຼະພີ່ນ້ອງເນາະ ຈັກຊິຫ່ວງເຈົ້າຂອງ ທາງລູກເຕົ້າແດ່ ແລ້ວກໍທາງເຂົ້ານ້ຳຊ້ຳປາແດ່ ຢູ່ແນວກິນນະພີ່ນ້ອງເນາະ. ໂອ້ ອັນຕະລາຍເດ້ພີ່ນ້ອງເນາະ ລະມັດລະວັງເນາະ. ເອົາ ມື້ນີ້ເຮົາມາແຈ້ງຂ່າວດີເພີ່ມເຕີມນຳກັນອີກເດີພີ່ນ້ອງເດີເນາະ. ມື້ອື່ນມາເອົາຄຳຕອບນຳກັນອີກ ເລື່ອງທີ່ດິນທີ່ທາງເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເນາະ ສະບາຍດີ. ຈົບທ້າຍຕົ້ນໝາກພ້າວອີກຄືເກົ່າ.